ໃໝ່ ເຮົາກໍກັບເຂົ້າມາສູ່ວຽກງານຄືເກົ່າ. ເຮົາຈະມາເຊັກເຄື່ອງໃຊ້ຂອງເຮົາວ່າມັນຍັງຊິໃຊ້ໄດ້ຫຼືບໍ່. ມີສອງຢ່າງເນາະ, ໜຶ່ງກໍຖືວ່າຈັກສະປຣິງຂອງເຮົາ ຖືວ່າເກົ່າແຮງແລ້ວ, ຖືວ່າຄົບຮອບປີໜຶ່ງເນາະທີ່ບໍ່ໄດ້ບາຍ. ເຮົາຈະມາເຊັກເບິ່ງວ່າເພິ່ນຊິຍັງໃຊ້ໄດ້ຫຼືບໍ່. ຈັກສະປຣິງ ແລະກໍຈັກຕັດຫຍ້າເຮົາ ວ່າອຸປະກອນກໍຄືວ່າຍັງຄົບຢູ່ເນາະ, ໂສ້ ຫຼືວ່າລາກເຂົ້າໄປບໍ່ໄດ້ສິ້ນແລ້ວ. ມາເບິ່ງນ້ຳມັນກ່ອນ, ນ້ຳມັນກໍຄືຍັງຢູ່ 2 ຂີດ 2 ຂີດກໍຍັງຢູ່ເນາະ, ຖືວ່າເປັນດາບ. ອັນນີ້ກໍຖືວ່າຈະໃຊ້ງານບໍ່ໄດ້ແລ້ວ, ແຕ່ກະກຽມໄວ້ເພື່ອເຂົ້າສູ່ ຈັກສະປຣິງຖືວ່າປະໄວ້ກ່ອນເນາະ, ເພາະວ່າເຮົາຈະມາຈັດການເພິ່ນ ຈັກຕັດຫຍ້າ ມາເຊັກວ່າຊິໃຊ້ໄດ້ຫຼືບໍ່, ເພາະວ່າດົນແລ້ວທີ່ບໍ່ໄດ້ຕິດ, ກໍຊິລອງມາສະຕາດເບິ່ງ ມາລອງເບິ່ງນຳກັນເນາະ ວ່າຊິຕິດໄດ້ຫຼືບໍ່ ຫຼືວ່າ ຫຼັງຈາກທີ່ເຮົາໃສ່ນ້ຳມັນສຳເລັດ ເຮົາກໍຈະມາຕີບນ້ຳມັນຂຶ້ນເນາະ ເພື່ອໃຫ້ນ້ຳມັນເຂົ້າກະບິວ ແລ້ວເຮົາກໍຊິລອງຕິດເບິ່ງ. ຕິດກໍຄ່ອນຂ້າງຍາກເນາະທຸກຄົນ. ທ້າຍກໍຕິດໄດ້ເນາະ ແຕ່ວ່າຕິດຍາກແດ່. ຖືວ່າເຮົາຕິດໄດ້ສຳເລັດແລ້ວ ເຮົາກໍມາເຊັກ ຖືວ່າເຮົາ ໃນການເຊັກ ເຊັກແລ້ວກໍຊິໄປຕັດຫຍ້າມື້ນີ້. ຖືວ່າຜູ້ຊ່ວຍກໍມີເນາະມື້ນີ້ ຖືວ່າເຫັນຫັນກໍຕ້ອງໄດ້ຫັນນຳ. ເຫັນເຈົ້ານຳບໍ່?